ຂໍ້ທີ 8 ໄຟຟ້າບັນຈຸ Q1 ເທົ່າກັບ Q2 ເທົ່າກັບ 2 ຄູນ 10 ກຳລັງລົບ 6 ແລະ Q3 ເທົ່າກັບລົບ 2 ຄູນ 10 ກຳລັງລົບ 6 ຊີວາງຢູ່ແຕ່ລະຈອມຂອງຮູບສາມແຈສະເໝີ ທີ່ມີຂ້າງເທົ່າ A ເທົ່າກັບ 3 ຊັງຕີແມັດ. ຈົ່ງຊອກຫາແຮງທີ່ກະທົບໃສ່ໄຟຟ້າບັນຈຸ Q2 ທີ່ເກີດຈາກ Q1 ແລະ Q3. ເຊິ່ງເຮົາຮູ້ວ່າ Q1 ເທົ່າກັບ Q2 ເທົ່າກັບ 2 ຄູນ 10 ກຳລັງລົບ 6, Q3 ເທົ່າກັບລົບ 2 ຄູນ 10 ກຳລັງລົບ 6 ຊີ ແລະ A ເທົ່າກັບ 3 ຊັງຕີແມັດ ເທົ່າກັບ 3 ຄູນ 10 ກຳລັງລົບ 2 ແມັດ. ມຸມເຊຕາເທົ່າກັບ 120 ອົງສາເຊລຊຽສ. ຊອກຫາ F ເທົ່າກັບເທົ່າໃດ? ເຊິ່ງແຮງກະທົບ F ເທົ່າກັບຮາກຂັ້ນສອງຂອງ F1 ກຳລັງສອງ ບວກໃຫ້ກັບ F2 ກຳລັງສອງ ບວກ F1 ກຳລັງສອງ F2 ກຳລັງສອງ ຄອສເຊຕາ ເຊິ່ງເປັນສົມຜົນທີໜຶ່ງ. ເຊິ່ງ Q1 Q2 ແລະ Q3 ຢູ່ໃນຮູບສາມແຈຈັດຕຸລັດ ແລະ ມຸມເຊຕາແມ່ນບ່ອນນີ້. ເຊິ່ງເຮົາຈະຊອກຫາ F ເຊິ່ງເປັນແຮງກະທົບ. ເຊິ່ງເຮົາຕ້ອງຫາ F1 ກ່ອນວ່າເທົ່າໃດ ແລະ F2 ເທົ່າກັບເທົ່າໃດ ຕາມລຳດັບ ແລະ F1 ເທົ່າກັບ K Q1 Q2 ສ່ວນກັບ R ກຳລັງສອງ ຈະໄດ້ K Q ກຳລັງສອງ ສ່ວນກັບ A ກຳລັງສອງ ເຊິ່ງ K ແມ່ນ 9 ຄູນ 10 Q ກຳລັງສອງແມ່ນ 2 ຄູນ 10 ກຳລັງລົບ 6 ກຳລັງສອງ A ກຳລັງສອງແມ່ນ 3 ຄູນ 10 ກຳລັງລົບ 6 ກຳລັງລົບ 2 ຄູນກຳລັງສອງ ເທົ່າກັບ 40 N ແລະ F2 ເທົ່າກັບ K Q2 Q3 ສ່ວນກັບ R ກຳລັງສອງ ຈະໄດ້ K Q2 Q3 ຄູນກັບ ແມ່ນ ສ່ວນກັບ A ກຳລັງສອງ ເຊິ່ງ K ເທົ່າກັບ 9 ຄູນ 10 Q2 ເທົ່າກັບ 2 ຄູນ 10 ກຳລັງລົບ 6 ແລະ Q3 ເທົ່າກັບລົບ 2 ຄູນ 10 ກຳລັງ 6 A ກຳລັງສອງແມ່ນ 3 ຄູນ 10 ກຳລັງລົບ 2 ກຳລັງສອງ ເທົ່າກັບ 40 N. ເຊິ່ງເຮົາແທນຄ່າຈະໄດ້ສົມຜົນທີໜຶ່ງແມ່ນ F ເທົ່າກັບຮາກຂັ້ນສອງຂອງ 40 ກຳລັງສອງ ບວກ 40 ກຳລັງສອງ ບວກ 2 ຄູນກັບ 40 ຄູນກັບ 40 ຄອສ 120 ອົງສາ ເຊິ່ງຈະໄດ້ແມ່ນຮາກຂັ້ນສອງຂອງ 3200 ບວກໃຫ້ກັບ 3200 ເຊິ່ງຄອສ 120 ອົງສາແມ່ນເທົ່າກັບລົບ 1 ສ່ວນ 2 ເຮົາຈະໄດ້ແຮງກະທົບແມ່ນ F ເທົ່າກັບຮາກຂັ້ນສອງຂອງ 1600 ເທົ່າກັບ